ເຈົ້າ ກໍສະບາຍດີບັນດາທ່ານແຂກທີ່ມີກຽດ. ກ່ອນອື່ນຂໍຮຽນທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍຮຽນບັນດາທ່ານຕາງໜ້າອົງການຈັດຕັ້ງ ແລະ ບັນດາທ່ານຄະນະອຳນວຍການໂຮງຮຽນເນາະ, ພິເສດແມ່ນຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ແລະ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ທີ່ເຂົ້າຮ່ວມໃນງານພິທີປະກາດການຈັດຕັ້ງຂອງໂຮງຮຽນ ມສ ວຽງຈັນ ແລະ ໂຮງຮຽນ ມສ ລາວຫວຽດນາມ. ອີກເທື່ອໜຶ່ງ ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ຄະແນນຈັດຕັ້ງ ຂໍຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຜູ້ອຳນວຍການໂຮງຮຽນ ມສ ລາວຫວຽດນາມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານລັດຖະກອນດຳລົງຕຳແໜ່ງບໍລິຫານ ສະບັບເລກທີ 1987/ສກຂ ນວ ລົງວັນທີ 24 ສິງຫາ 2021. ອີງຕາມກົດໝາຍວ່າດ້ວຍພະນັກງານລັດຖະກອນ ສະບັບເລກທີ 74/ສພຊ ລົງວັນທີ 18 ທັນວາ 2015. ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ວ່າດ້ວຍປະເພດຕຳແໜ່ງບໍລິຫານຂອງຂະແໜງການສຶກສາ ສະບັບເລກທີ 19/ສສກ ຈຕ ລົງວັນທີ 12 ເດືອນ 1 2009 ມາດຕາ 7 ກ່ຽວກັບການແຕ່ງຕັ້ງຜູ້ດຳລົງຕຳແໜ່ງບໍລິຫານປະເພດຕ່າງໆ. ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ສະບັບເລກທີ 896/ສສກ ລົງວັນທີ 26 ເດືອນ 2 2018. ອີງຕາມຜົນການທາບທາມຄັດເລືອກຄະນະອຳນວຍການໂຮງຮຽນມັດທະຍົມສົມບູນລາວຫວຽດນາມ ຄັ້ງວັນທີ 19 ເດືອນ 8 2021. ອີງຕາມກອງປະຊຸມຄົ້ນຄວ້າຂອງຄະນະພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຄັ້ງວັນທີ 23 ເດືອນ 8 2021. ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນຈຶ່ງຕົກລົງ ມາດຕາ 1 ແຕ່ງຕັ້ງທ່ານ ວັນໄຊ ຍົງບຸນທົມ ຫົວໜ້າໜ່ວຍງານບໍລິຫານໂຮງຮຽນມັດທະຍົມສົມບູນລາວຫວຽດນາມ ເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນລາວຫວຽດນາມ ດຳລົງຕຳແໜ່ງບໍລິຫານປະເພດ 5. ມາດຕາ 2 ທ່ານທີ່ຖືກແຕ່ງຕັ້ງໃນມາດຕາ 1 ຂ້າງເທິງ ຕ້ອງປະຕິບັດຕາມພາລະບົດບາດ, ໜ້າທີ່, ຂອບເຂດສິດ, ຄວາມຮັບຜິດຊອບຢ່າງຖືກຕ້ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຕ່າງໆ. ພ້ອມນັ້ນໃຫ້ສະຫຼຸບຜົນການຈັດຕັ້ງປະຕິບັດການເຄື່ອນໄຫວວຽກງານຕ່າງໆ ແລ້ວລາຍງານໃຫ້ການຈັດຕັ້ງຂັ້ນເທິງພັດຮັບຊາບຕາມລະບຽບການ. ມາດຕາ 3 ຜູ້ທີ່ຖືກແຕ່ງຕັ້ງໃນມາດຕາ 1 ຂ້າງເທິງມີສິດໄດ້ຮັບເງິນອຸດໜູນຕຳແໜ່ງຕາມຄຳສັ່ງນຳຂອງລັດຖະມົນຕີກະຊວງການເງິນ ສະບັບເລກທີ 2924/ກງ ລົງວັນທີ 19 ຕຸລາ 2012. ມາດຕາ 4 ມອບໃຫ້ຂະແໜງຈັດຕັ້ງ, ຂະແໜງການເງິນ, ຂະແໜງສາມັນ ແລະ ຫ້ອງການສຶກສາທິການກິລາເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈົ່ງພ້ອມກັນຈັດຕັ້ງປະຕິບັດຕາມສິດໜ້າທີ່ຂອງໃຜລາວໃຫ້ໄດ້ຮັບຜົນດີ. ມາດຕາ 5 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທ່ານ ສົມພອນ ສອນດາລາ. ທີ່ຜ່ານໄປແມ່ນຂ້າພະເຈົ້າໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຜູ້ອຳນວຍການໂຮງຮຽນ ມສ ລາວຫວຽດນາມເພີ່ມອີກໜຶ່ງທ່ານເນາະ. ກະເຊັ່ນອີກເທື່ອໜຶ່ງ ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ການຈັດຕັ້ງຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຂໍອວຍໄຊໃຫ້ພອນແດ່ບັນດາທ່ານທີ່ເຂົ້າຮ່ວມໃນກອງປະຊຸມ ແລະ ຕິດຕາມທາງອອນລາຍ. ພິເສດແມ່ນທາງທ່ານປະທານ ຈົ່ງມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ບັນດາທ່ານທີ່ເຂົ້າຮ່ວມກໍປະສົບຜົນສຳເລັດທຸກປະການ. ຂໍຂອບໃຈ.